ຄລິບນີ້ຊິພາທຸກຄົນມາເບິ່ງຊາວບ້ານໂກນປາ ຫຼືວ່າຜ່າປາ ບ້ານດົງກິໂລ ເມືອງອາດສະພັງທອງ ແຂວງສະຫວັນນະເຂດ ປະເທດລາວ. ວັງສ້າງນ້ຳນີ້ເປັນວັງວັງໜຶ່ງຂອງເຊຈຳພອນທີ່ໄຫຼຜ່ານບ້ານດົງກິໂລ. ຊາວບ້ານບ້ານດົງກິໂລຈຶ່ງໄດ້ໝາຍເອົາວັງນີ້ເປັນວັງຫຼວງປະຈຳໝູ່ບ້ານ. ພໍຮອດມື້ງາມຍາມດີ ຊາວບ້ານກໍພາກັນມາໂກນ ຫຼືວ່າມາຕຶກແຫ ມາຕຶກຈະລຸ້ງນຳກັນພ້ອມກັນນະທຸກຄົນ ຄືດັ່ງທີ່ເຫັນນີ້. ຜູ້ໃດໄດ້ຫຼາຍກໍເອົາຫຼາຍ ຜູ້ໃດໄດ້ໜ້ອຍກໍເອົາໜ້ອຍ. ເບິ່ງແລ້ວເປັນຕາມ່ວນເນາະທຸກຄົນເນາະ. ບໍ່ຈັກເດັກນ້ອຍ ຜູ້ຫຼັກຜູ້ໃຫຍ່ ຜູ້ຍິງ ຜູ້ຍິງກໍຕຶກຈະລຸ້ງ ຜູ້ຊາຍກໍຕຶກແຫ ຫວ່ານແຫ. ອັນນີ້ກໍຖືວ່າເປັນປະເພນີອີກປະເພໜຶ່ງໃນແຂວງສະຫວັນນະເຂດ. ສ່ວນຫຼາຍໃນແຕ່ລະໝູ່ບ້ານຊິມີວັງຫຼວງເປັນຂອງຕົນເອງ. ພໍຮອດມື້ຮອດຍາມແລ້ວກໍພາກັນໄປໂກນ ພາກັນໄປຕຶກນຳກັນແບບນີ້ລະທຸກຄົນ. ແຖວບ້ານທຸກຄົນເດ້ ມີປະເພນີຄ້າຍຄືກັນຢູ່ບໍ່ທຸກຄົນ? ສ່ວນຫຼາຍແຖວບ້ານເຂົາຈະຕຶກກັນຊ່ວງໜ້າແລ້ງນີ້ລະທຸກຄົນ. ຊ່ວງນ້ຳໜ້ອຍ ພວກປາທັງຫຼາຍກໍຊິລຸມໄປຢູ່ໃນວັງເລິກ ວັງທີ່ເຂົາຫວງໄວ້ ວັງທີ່ບໍ່ມີຄົນກວນນະນະ. ຫຼັງຈາກນັ້ນຊາວບ້ານກໍພາກັນມາຕຶກ ມາຫວ່ານແຫ ມາໃສ່ມອງ ມາຕຶກຈະລຸ້ງແບບນີ້ລະທຸກຄົນນີ້. ໂອ້ຍ ສະອອດຊອນແມ່ໃຫຍ່ໄດ້ປາໂຕບັກໃຫຍ່ ຖືກສະດຸ້ງແລ້ວ ສະດຸ້ງແລ້ວຊິບໍ່ດຸບໍ່ນໍນີ້. ມ່ວນແທ້ໃດ໋ທຸກຄົນເອີຍ ມ່ວນແທ້ໃດ໋ ຕຶກສະດຸ້ງຕຶກແຫນີ້. ຖ້າຜູ້ໃດບໍ່ເຄີຍນີ້ ຖືວ່າເສຍໃຈໂລດລະທຸກຄົນນະ. ນີ້ຄືສະດຸ້ງແມ່ໃຫຍ່ນີ້ກໍໄດ້ສອງຕົວບັກໃຫຍ່ເລີຍ ປາປາກເລີຍທຸກຄົນນະ ປາປາກໄຮ່ ຫຼືປາປາກນານີ້ນະ ໂຕບັກໃຫຍ່ເລີຍ. ເຫັນບັນຍາກາດແບບນີ້ແລ້ວກໍຄິດຮອດບ້ານຈ້ອຍໆເນາະທຸກຄົນເນາະ. ນີ້ແຫຼະຄືຄວາມມ່ວນຄວາມຊື່ນຂອງຄົນບ້ານນອກຄອກນາ. ເຖິງບ້ານຫຼັງຊິບໍ່ໃຫຍ່ ເຮືອນຫຼັງຊິບໍ່ໃຫຍ່ ລົດໃຫຍ່ຂີ່ກໍບໍ່ມີ ເງິນກໍບໍ່ຫຼາຍ ແຕ່ວ່າມີຄວາມສຸກກັບທຳມະຊາດນີ້ແຫຼະທຸກຄົນ. ຫາຢູ່ຫາກິນນີ້ມ່ວນໄດ໋ທຸກຄົນ. ໄປຕຶກແຫແຊ່ມອງເບິດມື້ເບິດເວັນ ເຄິ່ງມື້ໄດ້ປາສີ່ຫ້າໂຕ ມາກໍມີແຮງ ມາກໍດີໃຈລະທຸກຄົນເອີຍ. ນີ້ຄືບ້ານນອກ ບໍ່ຄືຄົນໃນເມືອງເດີ. ຄົນໃນເມືອງຕື່ນມາແລ່ນໃສ່ແຕ່ວຽກແຕ່ງານເນາະທຸກຄົນເນາະ.